ແຕ່ວ່າເສຍຢ່າງດຽວ ນ້ອງເພິ່ນບໍ່ຄ່ອຍຄົນມັກເວົ້າເນາະ ຕ້ອງເວົ້ານຳເດີ ອັນບອກໃຫ້ນ້ອງເພິ່ນແດ່ ພະຍາຍາມເວົ້າໃຫ້ເປັນນຳແດ່ເນາະ. ຮຶບ ຢູ່ໃດເນາະບາດນີ້ພີ່ນ້ອງເອີຍ ຜູ້ຊິເອົາເບິດຢູ່ບໍ່ນີ້? ອ້າວ ອັນນີ້ຄືຫຍັງນີ້? ບໍ່ຮູ້. ຮະ? ນ້ຳມັນ. ແມ່ນບໍ່ນ້ຳມັນ? ໂອ້ຍ ບໍ່ຈັກບາດນີ້ເນາະ. ປາໂທ້ເນາະ ບໍ່ໄດ້ມາແຕ່ເຫິງ ແຕ່ກະຄືເກົ່າເນາະ ກໍມີການປ່ຽນແປງ ກໍມີແຕ່ວ່າບ້ານເຮືອນຊານເຮົານີ້ແຫຼະພີ່ນ້ອງເນາະ ຜຸພັງໄປຕາມການເວລາ. ເອົາເນາະ ມື້ນີ້ກໍພາພີ່ພານ້ອງມາຢູ່ບ້ານອາດອນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ແນ່ນອນເນາະພີ່ນ້ອງເນາະ ເຂົ້າມາກະມາຢ້ຽມມາຢາມທາງນ້ອງດາດາເນາະ ພໍດີກະມີທາງຜູ້ໃຫຍ່ ຫຼືວ່າທາງພໍ່ຄຳຫຼ້າ ຝາກຄວາມຄິດຮອດຄິດເຖິງມາຫາທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ. ຊ່ວງຄ່ອຍຄ່ຳລຸງແລງ ອາກາດຮ້ອນເອົ້າ ເຫື່ອໄຫຼໄຄຍ້ອຍເນາະພີ່ນ້ອງເນາະ. ຢູ່ບ້ານເພິ່ນນີ້ກະ ໂອ້ເນາະ ຊ່ວງນີ້ກະໄປຫາຢູ່ຫາກິນແຫຼະພີ່ນ້ອງເນາະ ບໍ່ຄ່ອຍເຫັນຢູ່ບ້ານເຮືອນຊານພີ່ນ້ອງເອີຍ. ຊ່ວງແລງໆອີກຈັກໜ້ອຍພຸ້ນແຫຼະ ຈັ່ງຊິເຫັນເພິ່ນເຂົາເຈົ້າມາແຕ່ໄຮ່ແຕ່ນາເນາະ. ຜູ້ທາງນ້ອງເພິ່ນກະຊິພັນຟືນບໍ່ນີ້ພີ່ນ້ອງເອີຍ. ໂອ້ຍເນາະ ພັນເປັນບໍ່ເນາະນີ້? ຮະ ເປັນຢູ່ບໍ່ລູກ? ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ. ໂດຍໆ ເອົາ ດຽວເບິ່ງທາງນ້ອງເພິ່ນເຮັດວຽກເຮັດງານກ່ອນມື້ນີ້ພີ່ນ້ອງເນາະ. ທາງລາວວ່າຊິພັນຟືນ ແລ້ວກະອັນອັບເດດຖາມໄຖ່ເບິ່ງນຳກັນເນາະ. ພໍດີມີເຮົາ ອັນນ່າ ທາງເຮົາມີແນວເຄື່ອງຂອງມາມອບໃຫ້ເນາະ. ດຽວເບິ່ງທາງນ້ອງເພິ່ນກ່ອນ. ແລ້ວກະຮູ້ສຶກວ່າທາງດິນທາງເທິງຫັ້ນເນາະ ໂອ້ ເພິ່ນໄດ້ກໍ່ຕັ້ງເສົາແລ້ວນີ້ເນາະ ດັງບັກໃຫຍ່ພີ່ນ້ອງເອີຍ. ໂອ້ ດຽວຈັ່ງເບິ່ງນຳກັນເນາະ. ເອົາລູກ ລຸຍໂລດແຫຼະ ຄັນວ່າເຮັດກະເນາະ. ແມ່ນບໍ່ເນາະ ເຮັດໄດ້ຢູ່ບໍ່ນີ້? ຫຶ ເຄີຍພັນຢູ່ບໍ່ລູກ? ຮະ ເຈົ້າເຄີຍເຮັດຢູ່ບໍ່? ເບິ່ງເດີ ບໍ່ຊຽງມີໄມ້ເດ້. ຍັງຄືມັກໃສ່ແທ້ເສື້ອໂຕນີ້ບໍ່? ເສື້ອໃໝ່ຍັງບໍ່ທັນໄດ້ໃສ່ຈັກເທື່ອບໍ່? ໂດຍ. ຍັງໃສ່ເສື້ອຫຍິບຄືເກົ່າຢູ່ເດ້ພີ່ນ້ອງເນາະ. ໂອ້ ສົງໄສເສື້ອໂຕນີ້ນີ້ພິເສດເດ້ນີ້ເນາະ. ເອົາເນາະ ເປັນຈັ່ງໃດອັນນີ້ເນາະ? ເລື່ອຍບໍ່ມີບໍ່? ເລື່ອຍຕັດບໍ່ມີບໍ່? ເລື່ອຍດຶງ ບໍ່ມີ. ບໍ່ມີ. ໂດຍ. ມີແຕ່ເຈົ້າເຮັດເອົາແບບນີ້ເນາະ. ໂດຍ. ໂອ້ ສະຮ້ອນແທ້ນີ້ເນາະ. ຢ້ານຝົນຕົກແຮງຢູ່ແລງນີ້ເນາະ. ໂອ້ຍ ຟ້າກໍຮ້ອນຊ້ຳມື້ນີ້. ເອົາ ຫັ້ນແຫຼະເນາະ ທາງນ້ອງເພິ່ນນີ້ຄົນບໍ່ຄ່ອຍເວົ້າພີ່ນ້ອງເອີຍເນາະ ບໍ່ຄ່ອຍເວົ້າ ບໍ່ຄ່ອຍຈາ. ມີແຕ່ວ່າເຮົາຖາມມີຫຍັງເຮົາກໍຖາມທາງນ້ອງເພິ່ນ ແລ້ວກໍບວກກັບທາງນ້ອງເພິ່ນກໍພາສາລາວນີ້ບໍ່ຄ່ອຍເຂົ້າໃຈແດ່ປານໃດເນາະ. ແຕ່ວ່າກໍນັ້ນແຫຼະພີ່ນ້ອງເອີຍເນາະ ທາງຄອບຄົວມີຫຍັງກໍວ່າກັນກິນກັນໄປ. ແຕ່ວ່າກ່ອນໜ້ານີ້ທາງໝູ່ແຊງກໍໄດ້ຊ່ວຍເຫຼືອເບື້ອງຕົ້ນໄປກ່ອນແລ້ວເນາະ. ທາງພໍ່ໃຈດີຢູ່ປະເທດແຄນາດາພີ່ນ້ອງເນາະ ໄດ້ຊົດຊ່ອຍນີ້ແຫຼະພີ່ນ້ອງເອີຍ ຢູ່ແນວຢູ່ແນວກິນ. ເບິ່ງກ່ອນເນາະ ຂາດບໍ່ເນາະນີ້ພີ່ນ້ອງ. ພໍດີໃຫ້ທາງນ້ອງອັນຄູ່ຫູລາວຈັບໃຫ້ພີ່ນ້ອງເນາະ. ໂອ້ ເອົາ ສະບາຍດີລູກ. ສະບາຍດີ. ລາວເຄີຍພັນຢູ່ບໍ່? ເຮັດວຽກຢູ່ບໍ່ນີ້ນະ? ນ້ອງດາດານີ້ເຄີຍພັນຟືນຢູ່ບໍ່? ເຄີຍ ລາວແບບວ່າເຄີຍຢູ່ຕອນແລງ ແມ່ລາວໄປຫາ ແບບວ່າລາວຢູ່ໃນເຮືອນ. ໂດຍ ເອົາມາຟັງນີ້ກໍໄດ້ນະ ໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ. ແຕ່ວ່າເສຍຢ່າງດຽວ ນ້ອງເພິ່ນບໍ່ຄ່ອຍຄົນມັກເວົ້າເນາະ ຕ້ອງເວົ້ານຳເດີ ອັນບອກໃຫ້ນ້ອງເພິ່ນແດ່ ພະຍາຍາມເວົ້າໃຫ້ເປັນນຳແດ່ເນາະ. ໝູ່ ແບບວ່າໄປຫຼິ້ນນຳໝູ່ ບໍ່ໄດ້ເວົ້າຫຍັງເລີຍ ຢູ່ແຕ່ເສີຍ ໄປຫຼິ້ນຊື່ໆ ໄປນັ່ງຫຼິ້ນນຳໝູ່ ນັ່ງຢູ່ຊື່ໆເນາະ. ໂດຍ. ໂອ້ຍ ເບິ່ງລາວພັດແດ່ນີ້ເນາະ. ໄຄອີ່ຫຼອກເນາະ ໄດ້ກິນໄຂ່ແບບຫຍັງ ພໍໄດ້ບຳລຸງແດ່ ພໍໄດ້ມີຊີວິດຊີວາ. ຈຳຊື່ໄດ້ຢູ່ບໍ່ນີ້? ຈຳໄດ້. ຊື່ຫຍັງ? ບ່າວສຽງ. ເອີ ໄຄຢູ່ຊະເນາະ ຈຳຊື່ໄດ້ຢູ່. ເອີ ເອົາໆ ເນາະ ຕັດຟືນ. ນີ້ລາວກໍ ຂ້ອຍກໍເມືອແຕ່ຫາ ເມືອແຕ່ຫາໜໍ່ໄມ້. ໂອ້ ໃສໜໍ່ໄມ້ຢູ່ໃສ? ເທິງເຮືອນນະບໍ່? ເອົາ ກໍຈັ່ງຂຶ້ນໄປເບິ່ງເນາະ. ໂອ້ຍ ມັນຊິຂາດຢູ່ບໍ່ລູກນີ້? ຮະ ເປັນຕາລອດຢູ່ບໍ່ນີ້? ເນາະ. ໃສແມ່ເຈົ້າໄປໃສຊະ? ອົວໄປໃສ? ອັນແມ່ເຈົ້ານະໄປທາງໃດ? ໄປໄຮ່ແລ້ວ. ໄປໄຮ່. ໂດຍ. ເສື້ອໂຕນີ້ຄືມັກໃສ່ແທ້ນີ້ເນາະ. ນີ້ເສື້ອນີ້ ພີ່ນ້ອງ ໂທດເດີ ນີ້ຍັງໃສ່ກະດຸມໂຕຕິດນີ້ຄືເກົ່າຢູ່ນີ້ເນາະ. ເອົາເນາະ ໃຊ້ໄປເບິ່ງຜົນງານກ່ອນ ໄປເບິ່ງເທິງເຮືອນກ່ອນ ໃຊ້ຫາໜໍ່ໄມ້ໃນຢູ່ໃນກິນ. ເບິ່ງນີ້ຊົງຈະບໍ່ຂາດແລ້ວນີ້ເນາະ. ເອົາໄວ້ກ່ອນກໍໄດ້ໄປ. ຄົນຄົງຊິບໍ່ຄ່ອຍແຂງແຮງປານໃດພີ່ນ້ອງເອີຍເນາະ. ໄປ ຂຶ້ນໄປເບິ່ງເພິ່ນກ່ອນກໍໄດ້. ບໍ່ໄດ້ມາເດ້ ນານໆທີມາຫາເດ້ພີ່ນ້ອງເອີຍເນາະ. ຊ່ວງນີ້ບໍ່ໄດ້ມີໃຜມາຫາບໍ່? ໂດຍ. ໄປ ຂຶ້ນໄປເທິງກໍໄດ້. ຄົນບັດຄົນບໍ່ຄ່ອຍເວົ້າພີ່ນ້ອງເອີຍ. ມີແຕ່ບໍ່ສຽງເວົ້າຄົນດຽວຊ້ຳ ບັດນີ້ຊ້ຳຈົ່ມບົ່ນທຸກຄົນດຽວ. ໃສ່ໜໍ່ໄມ້. ຫາໜໍ່ໄມ້ກິນຊ່ວງນີ້ກ່ອນເນາະ. ຫາມາຂາຍບໍ່ ຄືຫາມາກິນ? ຫາມາກິນ. ຫາມາກິນ. ໂດຍ. ໜໍ່ໄມ້ບໍ່ຄ່ອຍມີເນາະ. ເອີ ໂອເຄ ໂອເຄ. ເອົາ ດຽວອັນທາງນ້ອງ ຊື່ຫຍັງກໍລູກເຈົ້າ? ຊື່ງາມບໍ່? ຊື່ງານ. ຊື່ນ້ອງງານເນາະ. ຊິຕົ້ມບໍ່ບາດນີ້ ຄືແນວໃດບາດນີ້? ຕົ້ມ. ຕົ້ມກິນ. ໂດຍ. ເປັນແນວໃດ ເຂົ້ານ້ຳຊ້ຳປາຍັງຢູ່ບໍ່ລູກ? ໂດຍ. ໃສເຂົ້າຢູ່ໃສ? ຢູ່ພຸ້ນ. ເອີ ຍັງຫຼາຍເຕີບຢູ່ບໍ່? ໂດຍ. ປະມານເຄິ່ງກະສອບບໍ່? ຮອດບໍ່ເຄິ່ງກະສອບ? ຮອດບໍ່ເຄິ່ງກະສອບ? ເຂົ້າທີ່ໂຕອ້າຍເອົາໃຫ້ມື້ ໝົດເຂົ້າກິນແລ້ວ ແຕ່ມີເປັນເງິນອ້າຍລາວໄປເຮັດວຽກ ກໍເລີຍຊື້ເຂົ້າ. ອໍ ເຂົ້າທີ່ວ່າທາງອ້າຍມອບໃຫ້ນະກິນເບິດແລ້ວ. ໂດຍ. ບັດນີ້ກໍເຫຼືອແຕ່ອັນນີ້ ເຂົ້ານີ້ຊື້ໃໝ່ຊັ້ນບໍ່? ໂດຍ. ອ້າຍໄປເຮັດວຽກເນາະ. ໂອ້ ເຮືອນນ້ອຍໆ ເຂົາຢູ່ນຳກັນ. ໃຊ່ ອັນນ່າ ທາງອ້າຍເຈເລີບໍ່ໄດ້ຢູ່ບໍ່? ໄປເຮັດວຽກແລ້ວ. ເອີ ຕອນນີ້ມີໃຜແດ່ຊະຢູ່ນຳນະຕອນນີ້ລູກ? ມີອ້າຍ. ຮະ? ມີອ້າຍ. ເອົາ ໃຊ່ ເຈົ້າວ່າອ້າຍເຈົ້າໄປເຮັດວຽກ? ອ້າຍລາວຜູ້ໜຶ່ງໄປເຮັດວຽກ. ຄົນລະຄົນບໍ່? ໂດຍ. ເອີ ຜູ້ໜຶ່ງລະໄປລ້ຽງງົວ ຜູ້ທີ່ວ່າລົງແຕ່ເຮືອນນີ້ລະ ລາວເມືອໄປເສຍຫຍ້າ. ລາວຍັງຢູ່ນຳ. ໂດຍ ໂດຍ. ເອີ ເນາະ ອັນເຮືອນເຈົ້າຢູ່ຫຼັງໃດຊະລະ? ເຮືອນຂ້ອຍຢູ່ເຮືອນຫຼັງນັ້ນ ຕົວນີ້ກໍຈະເປັນເຮືອນອ້າຍຂ້ອຍ ອ້າຍຂ້ອຍປະກັບເມຍລາວ. ອໍ ອ້າຍປະກັນກັບເມຍ. ອໍ ບາງຄົນກໍອາດຈະເວົ້າວ່າເຮືອນເອື້ອຍຂ້ອຍ ເຮືອນເອື້ອຍຂ້ອຍຈະເປັນເຮືອນຫຼັງນີ້. ອັນເຮືອນກຳລັງອັນສ້າງໃໝ່ນີ້ເດ້ຊະ? ເຮືອນເອື້ອຍຂ້ອຍ. ເຮືອນເອື້ອຍເຈົ້າບໍ່? ໂດຍ. ອໍ ໂດຍ ເອົາ ດຽວຈັກໜ້ອຍຈັ່ງລົງໄປເບິ່ງເນາະ. ໂອເຄເນາະ. ເອີ ເອົາ ເຮັດແນວໃດຊະພີ່ນ້ອງເນາະ. ນີ້ແຫຼະ ຢູ່ແນວກິນແລ້ວກໍເນາະ. ເອົາ ຖືວ່າມື້ນີ້ກໍບຸນນຳສູງສົ່ງ ມື້ນີ້ກໍເນາະ ພໍດີທາງຜູ້ໃຫຍ່ເພິ່ນຝາກຄວາມຄິດຮອດຄິດເຖິງມາ ແລ້ວກໍໄດ້ຮັບໄດ້ຊົມ. ນັ້ນແຫຼະພີ່ນ້ອງເອີຍ. ໃຊ່ ເອົາໜໍ່ໄມ້ໄວ້ກ່ອນກໍໄດ້. ເອົາ ເຈົ້າມາຕັ້ງໄວ້ຫັ້ນ ເຈົ້າບໍ່ອັນຟືງມາໃຫ້ເບິ່ງແລ້ວກໍຢ່າແຫຼະ. ໂອ້ຍ ນິ່ງເກີນພີ່ນ້ອງເນາະ ບໍ່ໄຫວແລ້ວນີ້. ໄປລົງໄປ ໄປ ດຽວບໍ່ຊຽງມີແນວມາມອບໃຫ້. ແບກໄດ້ເດີ ເອົາເດີ ແບກບໍ່ໄດ້ແມ່ນບໍ່ໃຫ້ເດີ. ໄປລູກໄປ ລົງ ຫາວິທີເດີ. ເຮັດໂລດເຈົ້າບາດນີ້. ບໍ່ເວົ້າ. ຮະ? ເວົ້າດາລາບໍ່ເວົ້າບໍ່ຈາເລີຍ. ນິ່ງເກີນແບບນີ້ເນາະ. ນ້ອງຕຶງຊະເປັນຫຍັງອັນນີ້ເນາະ? ປ່ຽນຊື່ຊະເປັນຫຍັງເນາະ? ເປັນນ້ອງຕຶງຊະເປັນຫຍັງ? ນ້ອງສາຍຕຶງເນາະ ນ້ອງສາຍຕຶງຢູ່ເຊໂນຫະພີ່ນ້ອງ. ແບບຊີ້ແຫຼະ ອັນນັ້ນກໍບໍ່ເວົ້າບໍ່ຈາເນາະ. ເອົາ ມື້ນີ້ບໍ່ຊຽງມີແນວມາມອບໃຫ້ ຖືວ່າຈັດໜັກຈັດເຕັມອີກ ເຕັມອີກຮອບໜຶ່ງເນາະ. ແຕ່ວ່າຫາແນວທາງເດ້ບາດນີ້ ຫາແນວທາງເດີ. ບໍ່ຊຽງນີ້ເຈັບເບິ່ງຫົວເຂົ່າໃນນີ້ ສີດຢາມານີ້ນະ ເຈັບຫົວເຂົ່າຢູ່. ເອົາໄປ ຮຶບ ຢູ່ໃດເນາະບາດນີ້ພີ່ນ້ອງເອີຍ. ຜູ້ຊິເອົາເບິດຢູ່ບໍ່ນີ້? ອ້າວ ເຮັດນີ້ໄດບາດນີ້. ເອົາ ມອງຫາຜູ້ຊ່ວຍເດີບາດນີ້ ໄປ. ໃສ່ອ້າຍເຈົ້າອີກຜູ້ໜຶ່ງເດ້ຊະ. ຈັກເອົາລາວໄປອາບນ້ຳແລ້ວ. ຫາໃຜລະ? ມີໃຜ ມີຜູ້ຊາຍບໍ່ແຖວໃກ້ນີ້? ໜ້າຈະມີ. ເບິ່ງຢູ່ຫາໄປ ຫາເພິ່ນເບິ່ງຢູ່ ຫາເພິ່ນແບກໄປຈັກໜ່ອຍໄປ. ນະ. ຮະ? ມີບໍ່? ອ້າຍເຈົ້າອັນ ໄປໃສຊະ? ເປັດລອງ. ຫຼືວ່າໂຈມບໍ່? ຊຸມເຈົ້າໂຈມໄດ້ບໍ່? ໂຈມເອົາໄວ້ຂຶ້ນເຮືອນ. ໂຈມຂຶ້ນເທິງເຮືອນນີ້ແຫຼະ. ໄດ້ບໍ່? ລອງເບິ່ງບໍ່? 50 ໂລເນາະ ລອງເບິ່ງເນາະ. ໄປ ມາດຶງລູກມາ ອອກກຳລັງກາຍເລີຍເນາະ. ບໍ່ເຫັນກັບຕົວເອງ. ພາກັນດຶງອອກມາ. ດຶງສອບນີ້ແຫຼະ. ເຮັດ ເອົາ ເອົາ ດຶງແຮງໆ. ບໍ່ເຮັດຫຼິ້ນເນາະ ເຮັດດີໆໂລດ. ໄດ້ບໍ່? ບໍ່ໄດ້. ຮະ? ບໍ່ໄດ້. ເຮັດນີ້ໄດ້ຊະ ໄປຫາຄົນຊ່ອຍມາ ໄປຫາເບີໜ້າເຈົ້າໄປ. ຢ້ານອ້າຍລາວໄປ ນີ້ລະ ດອກອາກໍໄປເບິ່ງກ່ອນ. ໃຜສະນອນຢູ່ອູ່ຫັ້ນນະ? ຖາມລາວກ່ອນ. ໄປຖາມລາວເບິ່ງຢູ່ລູກໄປ. ຫາແດ່ເດີອ້າຍຊິເດີ ຊິດອກ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ. ກໍອຸ້ຍ ຫ້າມພາໄປ. ຄັນວ່າບໍ່ເຈັບຫົວເຂົ່າກໍຊິແບກໃຫ້ອີກເນາະພີ່ນ້ອງເອີຍ. ນີ້ເຈົ້າຂອງກໍຍັງແກ່ແຂ້ງຢູ່ໂຕນີ້ກໍ ເພາະວ່າສີດຢາມາມື້ເຊົ້ານີ້ເນາະ. ເອົາ ຫັ້ນແຫຼະເນາະ ກໍມີເຂົ້າສານຈຳນວນໜຶ່ງກະສອບ ແລ້ວກໍມີຖົງຍັງຊີບໜຶ່ງຊຸດເນາະ ແຕ່ວ່າຊຸດໃຫຍ່ຊຸດເຕັມພີ່ນ້ອງເນາະ. ໃຫ້ນ້ອງເພິ່ນໄປຖາມທາງອັນນີ້ກ່ອນ ຫາລາວກ່ອນເນາະ ວ່າຊິເພິ່ນຊິມາຍົກຊ່ອຍບໍ່. ໃຊ່ອ້າຍເຈົ້າມາແລ້ວບໍ່? ອໍ ຜູ້ນັ້ນບໍ່? ອໍ ຜູ້ທີ່ວ່າແບກເຂົ້າກ່ອນໜ້າຫັ້ນບໍ່? ໂດຍ. ມາດຶງອອກມາ. ອັນນັ້ນ ດາລາ ຄືໄປດຶງຕົວນັ້ນມາລູກ ຕົວເທິງນະໄປ. ໄປດຶງຖົງຍັງຊີບນະມາໄປ. ເອົາ ຄືເກົ່າເດີ ບ່າວເດີ. ນີ້ແຫຼະ ສອບນີ້ແຫຼະ ໄປ ຂຶ້ນໄປວາງໄວ້ໝ່ອງອັນເຈົ້າວາງໄວ້ແຕ່ກ່ອນໜ້າຫັ້ນແຫຼະ. ເອົາລົງມາ ເອົາລົງມາຊຸດໜຶ່ງລະ. ໜັກເດ້ເນາະ 50 ໂລພຸ້ນ. ໄປ ຄ່ອຍເດີ. ອຶດ ໂອ້ ໄດ້ຫຍັງ. ເອົາ ໂຕນີ້ ເອົາໄປ ເອົາຂຶ້ນໂລດລະ ໂຈມໂລດ ໂຕນີ້ໄປ. ຮະ? ຄ່ອຍເດີ ຄ່ອຍເດີ. ໄປ ຫັ້ນແຫຼະເນາະ ຊຸດໜຶ່ງ ອັນນີ້ອີກຊຸດໜຶ່ງເນາະ. ດຽວລຸ້ນອີກຄອບຄົວໜຶ່ງວ່າຊິເປັນຄອບຄົວໃດນີ້ພີ່ນ້ອງ. ອັນນີ້ເອົາໄວ້ກ່ອນ ອັນນີ້ຂອງທາງນ້ອງດາດາ. ໄປລູກໄປ ຍ່າງໄປພຸ້ນກໍໄດ້. ໂຮງງານ ໂອ້ ລະວັງແຕ່ເຮືອນນີ້ແຫຼະນີ້ເນາະ. ເສົາມັນຫຼຸດໄປແຫຼະ ລົ້ມເດ້ນີ້ ບໍ່ໄດ້ເນາະ. ດຽວໄປ ຂຶ້ນມາເທິງພີ້ກ່ອນ. ເອົາ ມາຕັ້ງໄວ້ນີ້ກ່ອນກໍໄດ້ລະ. ດຶງອອກມາໃກ້ໆພີ້ກ່ອນກໍແລ້ວ ເຈົ້າຈຶ່ງດຶງອອກໄປ. ດຽວມາເບິ່ງນຳກັນກ່ອນ. ເຂົ້ານີ້ກໍເອົາມາລຽງໄວ້ນີ້ກ່ອນກໍໄດ້ນະ ລຽງໄວ້ນີ້ ດຶງ ດຶງ ໂອເຄ ເອົາ ເອົາເນາະ ໄປ ດຽວໃຫ້ທາງອັນນີ້ກ່ອນ. ເຈົ້າມາແຕ່ໃສເກາະ? ອາບນ້ຳບໍ່? ໂອ້ ໂອເຄ ໂອເຄ ເອົາ ຂອບໃຈຫຼາຍໆ. ດຽວຈັ່ງເອົາມາມ້ຽນນຳນ້ອງເດີ. ເອົາ ເຈົ້າໄປອາບນ້ຳກ່ອນກໍໄດ້ ໄປ. ໜຶ້ງເນາະ ໝົງໜຶ້ງເຂົ້າໜຶ້ງນ້ຳໂພດເດ້ນີ້ ພີ່ນ້ອງເອີຍ. ກິນນອນຢູ່ໝ່ອງດຽວກັນເດີນີ້ເນາະ. ໂອເຄ ນ້ອງງານ ຈັບກ້ອງໃຫ້ອ້າຍແດ່ ຈັບໃຫ້ບໍ່ສຽງແດ່. ຈັບແລ້ວນະ. ໂອ້ຍ ເປັນຈັ່ງໃດເນາະ ບໍ່ໄດ້ມາຢ້ຽມຢາມນານ ໄດ້ດີໃຈຢູ່ບໍ່? ດີໃຈ. ມາຢ້ຽມກໍມີເຂົ້າມີຫຍັງເລີຍບາດນີ້ເນາະ. ໂດຍ. ຄັກແລ້ວພີ່ນ້ອງເອີຍເນາະ. ເອົາ ຍິນດີນຳ ຍິນດີນຳ. ເບິ່ງຫາ ເບິ່ງບໍ່ສຽງຊິ ນີ້ກ່ອນ ນີ້ແບບນີ້ພີ່ນ້ອງ. ເອົາ ຄືບໍ່ໃສ່ເສື້ອໃໝ່ແດ່ລູກ? ບໍ່. ເກັບໄວ້ບໍ່? ໂດຍ. ນອກຈາກເວລາໄປຕະຫຼາດຈັ່ງໃສ່ເສື້ອໃໝ່ຊັ້ນບໍ່? ໂດຍ. ເຄີຍໄປຢູ່ບໍ່ຕະຫຼາດ? ບໍ່ເຄີຍ. ຕະຫຼາດບ້ານດົງນີ້ເຄີຍໄປຢູ່ບໍ່? ບໍ່. ບໍ່ເຄີຍ. ໂດຍ. ທາງເຊໂປນເດ້ຊະ? ບໍ່ເຄີຍ. ບໍ່ເຄີຍຄືກັນ. ໂອ້ ມັນກໍບໍ່ໄດ້ໄກປານໃດຢູ່ບ້ານດົງນີ້ເນາະ. ໂດຍ. ແຕ່ວ່າບໍ່ເຄີຍໄປຈັກເທື່ອເນາະ ໃນເມືອງ. ສ່ວນຫຼາຍນີ້ມີແຕ່ພາກັນຢູ່ແຕ່ໃນບ້ານນີ້ບໍ່? ໂດຍ. ແລ້ວກໍໄປຫາຢູ່ຫາກິນເນາະ. ໂດຍ. ປົກກະຕິໄດ໋ພີ່ນ້ອງເນາະ. ເອົາເນາະ ອັນນີ້ກໍຖືວ່າເປັນອີກກຳລັງໃຈໜຶ່ງ. ອັນນີ້ກໍເນາະ 50 ໂລ ເຂົ້າໜຽວເນາະ. ອັນນັ້ນເຄິ່ງກະສອບນັ້ນ ທາງອ້າຍລາວໄປເຮັດວຽກນຳງານຈີນພີ່ນ້ອງເອີຍ. ເພາະວ່າຕອນທີ່ເຮົາມອບໃຫ້ກ່ອນໜ້ານັ້ນເບິດແລ້ວ ແລ້ວອ້າຍລາວເຮັດງານຈີນ ແລ້ວລາວຝາກເງິນມາ ໄດ້ຊື້ເອົາໄວ້ໃຫ້ທາງຄອບຄົວລາວ ແລ້ວກໍເຫຼືອຢູ່ເຄິ່ງກະສອບເນາະ. ນະ ບັດນີ້ກໍຊິຫຶງຢູ່ດອກບັດນີ້. ແມ່ລາວມາແລ້ວກໍຊິຕົກໃຈຢູ່ເດ້ບັດນີ້ເນາະ. ໂດຍ. ວ່າບໍ່ໄດ້ເຂົ້າມາແຕ່ຫຶງເດ້ເນາະ. ແບບວ່າດົນເລີຍ ບໍ່ເຄີຍໄດ້ເຫັນໜ້າ. ເອົາເນາະ ດຽວເບິ່ງອັນນີ້ໃນຖົງນີ້ກ່ອນ ມີຫຍັງແດ່ຊະນີ້. ນີ້ເພາະວ່າທາງອັນນີ້ພີ່ນ້ອງ ແກະໄດ້ກໍໄດ້ເນາະ ຖົງນີ້ເນາະ. ເຈົ້າຈັ່ງອັນນີ້ ເພາະວ່າຖົງມັນຂາດແລ້ວ. ອັນນີ້ຄືຫຍັງນີ້? ບໍ່. ຮະ? ນ້ຳມັນ. ແມ່ນບໍ່ນ້ຳມັນ? ໂອ້ຍ ຂອງບໍ່ຈັກບາດນີ້ເນາະ. ອັນນີ້ເດ້ຊະ ແມ່ນຫຍັງນີ້ນະ? ບໍ່ຮູ້. ແນ່ ຊິບໍ່ຮູ້ຫຍັງສັກຢ່າງແມ່ນບໍ່ນີ້? ບໍ່ງານລາວຮູ້ຢູ່ບໍ່? ລາວຮູ້ຢູ່ບໍ່ນ້ອງ? ອັນນີ້ໄດ້ບໍ່ຮູ້ຢູ່ດອກບໍ່? ບໍ່ຮູ້. ໂອ້ ມັນຢູ່ໃນເຮືອນນີ້ບໍ່ໄດ້ເຄີຍກິນຈັກເທື່ອບໍ່ຊະ? ບໍ່ມີຈັກເທື່ອບໍ່? ໂດຍ. ອ້າວ ນີ້ເນາະ ຄືວ່າກ່ອນໜ້ານີ້ບໍ່ຊຽງກໍຄືເອົາມາໃຫ້ຢູ່. ຈຳຊື່ບໍ່ໄດ້ບໍ່? ກິນຢ່າງດຽວນະໄອ້ເນາະ. ບໍ່. ເອົາ ໂອເຄ ບໍ່ບອກຊື່ດອກ. ອັນນີ້ເດ້ຊະ ຮູ້ບໍ່? ປອງປາ. ຮະ? ປອງປາ. ແມ່ນບໍ່ປອງປາ? ບໍ່ແມ່ນນະນີ້ເນາະ. ປາກະປ໋ອງ. ປາກະປ໋ອງ. ຫຼິ້ນນຳຂ້ອຍແດ່ບາດກັນເນາະ. ເອົາ ແລ້ວກໍຕາມມານີ້ເປັນໝີ່ ໝີ່ໜຶ່ງແກັດເນາະ. ໝີ່ໜຶ່ງແກັດ ແລ້ວກໍນ້ຳຕານນະລູກເດີ. ນ້ຳຕານ ອັນນີ້ແປ້ງນົວເນາະ. ແລ້ວກໍອັນນີ້ແຫຼະພີ່ນ້ອງ ມີປາແດກເດີ. ໂດຍ. ມີປາແດກນີ້ແຫຼະພີ່ນ້ອງ. ເອົາເນາະ ກໍມີແຕ່ວ່າໜັກໆເລີຍກໍແມ່ນວ່າເຮົາເນັ້ນເລື່ອງເຂົ້ານີ້ແຫຼະເນາະ. ຖ້າມີເຂົ້າແລ້ວກໍໄດ້ຢູ່ໄດ້ກິນ ມັນກໍສະດວກສະບາຍພີ່ນ້ອງເອີຍເນາະ. ພໍໄດ້ອີ່ມທ້ອງອີ່ມໄສ້ ກໍບໍ່ຕ້ອງກັງວົນໜໍ່ມົກໜໍ່ໄມ້ເນາະ ແຕ່ລະມື້ກໍມີແຕ່ວ່າເຮົາຫາກັບ ຖ້າຫາກັບບໍ່ໄດ້ກໍມີແຕ່ວ່າກິນເຂົ້າກໍຍັງໄຄຢູ່ເດ້ພີ່ນ້ອງເອີຍເນາະ. ເອົາຫັ້ນແຫຼະ ກິນປາກະປ໋ອງເນາະ ໜຶ້ງເຂົ້າໜຶ້ງນ້ຳກໍພໍດີແລ້ວ ແມ່ມາແລ້ວກໍເຮັດຢູ່ເຮັດກິນເລີຍເນາະ. ໂດຍ. ຕົ້ມໜໍ່ໝອກໜໍ່ໄມ້. ດີໃຈບໍ່ລູກ? ດີໃຈ. ດີໃຈແຮງບໍ່? ໂດຍ. ເອົາ ນີ້ລາວກໍຊິໄປເອົາໄຟ ຊິດັງໄຟ. ເຈົ້າວ່າຊິໜຶ້ງເຂົ້າໄດ້ເນາະ. ໂດຍ. ບໍ່ມີໂຕທີ່ວ່າເຂົາດັງໄຟ. ບໍ່ມີໄຟຊັ້ນບໍ່? ບໍ່ມີໄຟແຊັກເນາະ. ໂດຍ. ເອົາ ແຕ່ເກົ່າຈູດຢູ່ໃສຊັ້ນ? ວ່າ ໄປຢືມບໍ່? ໂດຍ ເຂົາໜຶ້ງເຂົ້າກ່ອນແລ້ວໄປເອົາ ແບບວ່າໄປເອົາໄຟແລ້ວກະມີແຕ່ເອົາໂຕທີ່ນ້ອຍໆຫັ້ນ. ເວລາໜຶ້ງເຂົ້ານັ້ນໄປເອົາຟືນໂຕທີ່ວ່າຈຸ ເຂົາເຈົ້າຈຸແລ້ວເອົາມາຕໍ່ຈາກນີ້. ໂດຍ. ໂອເຄ ໂອເຄຊະເນາະ. ໄປ ເອົາຫຼາຍໆ ເອົາ ມີແຕ່ວ່ານົບມືຄືເກົ່າລູກ ເອົານົບມືໃສ່ໜ້າເອິກຊິ ນົບໃສ່ຊິ ອັນນ່າ ຂອບມຸກຂອບໃຈທາງຜູ້ໃຫຍ່ເພິ່ນຄືເກົ່າເດີ. ໂດຍ. ອັນນ່າ ທາງພໍ່ຄຳຫຼ້າ ແລ້ວກະທາງແມ່ອາດິນເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ແມ່ນເບິດເດ້ເນາະ ເຄື່ອງຂອງນີ້ກະ ເຂົ້າສານນີ້ກະ 700,000 ປາຍ ພີ່ນ້ອງເນາະ ແນວຢູ່ແນວກິນກະ ສ່ຳນີ້ກະ 500,000 ປາຍ 600,000 ເພາະວ່າໝີ່ກະແພງພີ່ນ້ອງ 140,000 150,000 ເດ້ເນາະ ມີແຕ່ແນວແພງໆ. ເອົາ ບໍ່ເປັນຫຍັງເນາະ ວ່າທາງຜູ້ໃຫຍ່ເພິ່ນຊົດຊ່ອຍມາ. ເອົາ ມີແຕ່ວ່າອັນນັ້ນແຫຼະລູກ ນົບມືຝາກຂອບມຸກຂອບໃຈທາງພໍ່ເພິ່ນແດ່ ຜູ້ມອງກ້ອງພຸ້ນ ຜູ້ມອງກ້ອງພຸ້ນ ອວຍພອນອວຍໄຊໃຫ້ເພິ່ນແດ່ ທາງພໍ່ຄຳຫຼ້າ. ບໍ່ຮູ້. ອ້າວ ຄືວ່າກ່ອນໜ້າກໍຄືເວົ້າໄດ້ຢູ່ ໄດ້ຢູ່ບໍ່? ບໍ່. ເອົາວ່າຕາມບໍ່ສຽງເດີ. ໂດຍ. ວ່າດັງໆເດີ ຕ້ອງໃຫ້ໄດ້ເດີ ບໍ່ແມ່ນວ່າບໍ່ຮູ້ໄດ໋ເນາະ. ເອົານົບມື ເອົາ ຫັ້ນແຫຼະເນາະ ກະຂອບມຸກຂອບໃຈທັງພໍ່ຄຳຫຼ້າ. ບໍ່ເປັນ. ເວົ້າຕາມບໍ່ສຽງລູກ ຕັ້ງໃຈ ຂອບມຸກຂອບໃຈທັງພໍ່ຄຳຫຼ້າເດີ. ຂອບໃຈທັງພໍ່ຄຳຫຼ້າ. ໃຈພໍ່ຄຳຫຼ້າ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ໃຫ້ໝັ້ນໃຫ້ຍືນ. ຂໍໃຫ້ໝັ້ນໃຫ້ຍືນ. ພ້ອມຄອບພ້ອມຄົວ. ພ້ອມຄອບພ້ອມຄົວ. ທີ່ໄດ້ຊື້ເຂົ້າສານ. ໃຫ້ຊື້ເຂົ້າສານ. ມາໃຫ້ລູກ. ມາໃຫ້ລູກ. ຂໍໃຫ້ທັງພໍ່ຄຳຫຼ້າ ທັງໃຫ້ພໍ່ຄຳຫຼ້າ ແລະແມ່ອາລິນ ແລະແມ່ອາລິນ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ. ຂໍໃຫ້ມີສຸຂະພາບແຂງແຮງ. ວຽກງານ ວຽກງານ ການສ້າງ ການສ້າງ ຂໍໃຫ້ລາບລື່ນ ຂໍໃຫ້ລາບລື່ນ. ໂຊກໝານລ່ຳລວຍ ໂຊກໝານລ່ຳລວຍ ຕະຫຼອດປີ ຕະຫຼອດປີ ແລະຕະຫຼອດໄປ ຕະຫຼອດໄປ. ສາທຸ ສາທຸ. ເອົາ ຫັ້ນແຫຼະເນາະ. ເອົາ ບໍ່ເປັນຫຍັງພີ່ນ້ອງເອີຍເນາະ ມີແຕ່ວ່າຫາແລ້ວ ບັດນີ້ຈັດແຈງມ້ຽນເອງເດີເຈົ້າ ບັດນີ້ເດີ. ໂດຍ. ບໍ່ຊຽງຊິເດີນທາງຕໍ່ກ່ອນບັດນີ້ເນາະ ກັບນ້ອງງານ ເປັນຄູ່ຫູກັນພີ່ນ້ອງເອີຍ. ເອົາ ໂອເຄເນາະນ້ອງເດີ. ໂດຍ. ເອົາ ສະບາຍດີທາງອັນນ່າ ຜູ້ໃຫຍ່ກ່ອນ ທາງພີ່ນ້ອງ FC ເພິ່ນເບິ່ງຢູ່ຕອນນີ້. ເອົາ ສະບາຍດີ. ໂອເຄ ເອົາລະ ຈັດແຈງເດີເຈົ້າເດີ. ໂອ້ຍ ໂອ້ຍ ເຈັບຂາ ເຈັບຂາພີ່ນ້ອງເອີຍ ຜູ້ຍັງມີແຜຢູ່ເດ້ ຍັງສີດຢາຢູ່. ໂອເຄ ເອົາລູກ ນ້ອງຕຶງແລ້ວແບບນີ້ເນາະ. ໄປຈັດແຈງເອງລູກເດີ. ທາງນ້ອງງານເນາະ ເບິ່ງນຳກັນຫັ້ນເດີນ້ອງເດີ. ໂດຍ. ໄປ ມາຊິມາບີກ່ອນ ຮ້ອນແຮງເນາະນີ້ພີ່ນ້ອງເນາະ. ບໍ່ຊຽງເດີນທາງກ່ອນເດີ. ໂດຍ. ເອົາ ສະບາຍດີນ້ອງລະ. ສະບາຍດີ. ໄປເນາະ. ໂອ້ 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 ເນາະ ຖືວ່າຈັດໜັກຈັດເຕັມເນາະ ສຳລັບທາງນ້ອງລາລາເນາະ ພີ່ນ້ອງເນາະ ກໍບໍ່ໄດ້ເຂົ້າມາຢ້ຽມມາຢາມນານແລ້ວເນາະ. ມາຮອບນີ້ກໍຖືວ່າມາຢ້ຽມຢາມ ແລ້ວກໍອັບເດດ ແລ້ວກໍພ້ອມມອບແນວຢູ່ແນວກິນ ເຂົ້ານ້ຳຊ້ຳປາ ໃຫ້ພໍແນວຢູ່ແນວກິນນີ້ພໍບັນເທົາທຸກນີ້ແຫຼະພີ່ນ້ອງເນາະ. ເພາະວ່າເສຍຢ່າງດຽວຄືນ້ອງເພິ່ນນີ້ເວົ້າບໍ່ຄ່ອຍໄດ້ພີ່ນ້ອງເນາະ ເວົ້າບໍ່ຄ່ອຍເກັ່ງ. ເສຍໂຕນີ້ເດ້ເນາະ ຖ້າວ່າລາວເປັນຄົນເວົ້າເກັ່ງ ເວົ້ານີ້ແດ່ຈັກໜ້ອຍນີ້ ກໍຊິມີມຸມມອງ ທາງຜູ້ໃຫຍ່ເພິ່ນກໍຊິມອງເຫັນຫຼາຍສິ່ງຫຼາຍທາງເນາະ. ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ນ້ອງລາວກໍຍັງຢາກອາຍ ແລ້ວກໍເວົ້າຈາກໍຍັງບໍ່ທັນພໍເຂົ້າໃຈ ຍັງບໍ່ຄ່ອງແຄ້ວພໍປານໃດ. ເອົາ ຫັ້ນແຫຼະເນາະພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍສົ່ງທ້າຍເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ຄຳຫຼ້າ ແລ້ວກໍທາງແມ່ອາດິນເດີເນາະ ທີ່ໄດ້ມີນ້ຳຈິດນ້ຳໃຈ ສົ່ງເງິນມາໃຫ້ທາງບໍ່ຊຽງນີ້ ຊື້ເຄື່ອງຂອງຈັດແຈງເປັນຖົງຍັງຊີບໃຫ້ທາງນ້ອງເພິ່ນເນາະ. ຈັ່ງໃດກໍຂໍໃຫ້ທາງພໍ່ກັບແມ່ເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ບໍ່ໃຫ້ມີໂລກໄພບຽດບຽນມາວຽດມາທັດເນາະ ໃຫ້ມີແຕ່ອາຍຸໝັ້ນຂວັນຍືນ ຈົ່ງເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດປີ ແລະຕະຫຼອດໄປເນາະ. ແລ້ວກໍໜຶ່ງມາສຳຄັນກະ ພໍ່ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າກະຢູ່ດີມີແຮງ ທັງຜູ້ຮັບຜູ້ຊົມ ທັງຜູ້ເບິ່ງຜູ້ແຍງ ຕະຫຼອດປີ ແລະ ຕະຫຼອດໄປ. ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເນາະ. ສະບາຍດີ.